ຖືກຈັບໄປກິນເຂົ້າລີງ. ເຮົາສັບນີ້ເຮົາກໍຫາກໍ ເຂົາເອົາໄປກິນເຂົ້າລີງເນາະ ເຂົາກໍເອົາໄປລອຍລຳເນາະ ພີ່ນ້ອງເນາະ. ອັນນີ້ເຮົາກໍບໍ່ເຄີຍຮູ້ອີ່ຫຼີ ໄປລອຍລຳ ເຮົາກໍບໍ່ຮູ້ອີ່ຫຼີ ຖືກລອຍລຳແນ່ ແມ່ນບໍ່? ບໍ່ເຂົ້າໃຈ. ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ພົບກັບແມ່ບ້ານອີກແລ້ວເນາະ ພີ່ນ້ອງ. ຄລິບແລ້ວນີ້ເນາະ ເຮົາໄດ້ມາເວົ້າເລື່ອງວ່າ ເວົ້າເລື່ອງຫຍັງວະອ້າຍອຸ່ນ ເຮົາຈື່ບໍ່ໄດ້. ເຮົາເວົ້າເລື່ອງການຖືກເນລະເທດເນາະ ມັນແຕກຕ່າງກັນແບບໃດເນາະ ຖືກເນລະເທດມີຈັກແບບ. ຄລິບແລ້ວນີ້ເຮົາກໍໄດ້ເວົ້າການຖືກເນລະເທດໄປແລ້ວ ແຕ່ວ່າຄລິບນີ້ເຮົາກໍຍັງຢູ່ວົນວຽນຢູ່ກັບການເນລະເທດນີ້ແຫຼະເນາະ ພີ່ນ້ອງເນາະ. ຄລິບນີ້ເຮົາກໍຈະມາເວົ້າເຖິງວ່າ ເຮົາຈະໃຊ້ຊີວິດແບບໃດ ຖ້າຫາກວ່າເຮົາຖືກສົ່ງກັບປະເທດລາວເນາະ ພີ່ນ້ອງເນາະ. ເຮົາຊິມາຖາມ ເຮົາບໍ່ເວົ້າໃກ້ເວົ້າໄກເນາະ. ຖ້າຫາກວ່າກໍລະນີແບບນັ້ນມັນເກີດຂຶ້ນກັບອ້າຍອຸ່ນ ຄືຍົກຕົວຢ່າງວ່າຄືອັນນ່າ ອ້າຍອຸ່ນເນາະ ໃຫຍ່ຢູ່ອາເມລິກາ ມາຢູ່ນີ້ຕັ້ງແຕ່ນ້ອຍ. ແມ່ນແລ້ວ. ພາສາລາວກະແປະໆບາງໆ ແບບວ່າບໍ່ເກັ່ງ. ບໍ່ເກັ່ງ. ຖ້າຫາກວ່າກໍລະນີ ເກີດກໍລະນີທີ່ຖືກສົ່ງໂຕກັບໄປເມືອງລາວ ອ້າຍອຸ່ນຈະໄປໃຊ້ຊີວິດແບບໃດຄັນຖືກສົ່ງກັບ? ອັນນີ້ເຮົາກະ ຖ້າຫາກບໍ່ມີເງິນເນາະ ເຮົາຊິໄປ ກະຄິດຍາກຢູ່ເດ້ ເຮົາຊິໄປທຳມາຫາກິນແນວໃດ? ແຕ່ວ່າຢ່າລືມວ່າ ອ້າຍອຸ່ນ ຄັນສົມມຸດວ່າຖືກເຈົ້າໜ້າທີ່ສົ່ງກັບ ອ້າຍອຸ່ນກະກາຍເປັນຄົນທີ່ຢູ່ແບບຜິດກົດໝາຍ. ແມ່ນ. ອ້າຍອຸ່ນຊິໄປຫາຢູ່ຫາກິນຈັ່ງໃດ? ອີກຢ່າງໜຶ່ງ ພາສາເຮົາກໍບໍ່ເກັ່ງເນາະ. ແມ່ນແລ້ວ. ເຮົາໄປ ຕາມທີ່ເຮົາເຫັນເນາະ ພໍ່ຄ້າແມ່ຄ້າ ໂອ້ ເຂົາເຈົ້າເວົ້າພາສາ ຄືວ່າເນາະ ພາສາລາວ ເພິ່ນ ເຂົາເຈົ້າໃຫຍ່ເຕີບໂຕຢູ່ຫັ້ນເກັ່ງ. ແມ່ນ. ແຕ່ວ່າສຳລັບເຮົາ ເຮົາຊິໄປເວົ້າໃຫ້ເຂົາເຈົ້າເຂົ້າໃຈແນວໃດເນາະ? ຄືວ່າໄປຂາຍເຄື່ອງບໍ ໄປຫຍັງ ເຮົາຊິໄປທຳ ກໍຄິດບໍ່ອອກ ເຮົາກໍຄິດບໍ່ອອກເລີຍ. ແລ້ວອີກຢ່າງໜຶ່ງຄື ຄົນອາດຊິວ່າ ໂອ້ຍ ມາຢູ່ນີ້ເຈົ້າກໍເວົ້າພາສາລາວເປັນຢູ່ ອ້າຍອຸ່ນພໍເວົ້າໄດ້ ອ້າຍອຸ່ນຮຽນຈົບຂັ້ນໃດ? ຂັ້ນຫຍັງ? ຍ້າຍໂຮງຮຽນຕະຫຼອດເນາະ. ຄັນວ່າ ປ.4 ບໍ່ຮູ້ວ່າຊິຈົບຫຼືບໍ່ ປ.4 ເນາະ. ກໍບໍ່ຮູ້ວ່າຕົວເອງຈົບບໍ່. ເຮົາຄິດເບິ່ງວ່າເນາະ ຄົນ ປ.4 ກໍຊິລະຫວ່າງອາຍຸ 9 ປີ ຫາ 10 ປີເນາະ ປ.4 ເນາະ. ລະຫວ່າງ 9 ປີ ກໍພໍ ອ່ານໄດ້ໜ້ອຍໜຶ່ງ. ກໍພໍບໍ່ຫຼົງທາງ ພໍບໍ່ຫຼົງທາງ ພໍອ່ານໄດ້ຂຽນເປັນໜ້ອຍໜຶ່ງເນາະ. ແຕ່ຢ່າລືມວ່າ ສົມມຸດວ່າເນາະ ຖືກຄົນຢູ່ສະຫະລັດອາເມລິກາ ຄົນລາວທີ່ອາໄສຢູ່ອາເມລິກາມາແຕ່ນ້ອຍເນາະ ຖືກສົ່ງກັບໄປຢູ່ປະເທດລາວ ຊິທຳມາຫາກິນໄດ້ແບບໃດ? ໜຶ່ງ ກໍລະນີທີ່ຖືກເຈົ້າໜ້າທີ່ສົ່ງກັບ ເຮົາກໍຈະກາຍເປັນບຸກຄົນທີ່ແບບວ່າຢູ່ແບບຜິດກົດໝາຍເນາະ. ແມ່ນ. ຄັນສົມມຸດວ່າເຮົາໂຊກດີ ເຈົ້າໜ້າທີ່ກໍຈະໃຫ້ອິດສະຫຼະພາບເຮົາອອກມາໃຊ້ຊີວິດປະຈຳວັນຢູ່ແບບຄົນທຳມະດາ. ຖ້າຫາກວ່າເຮົາໂຊກຮ້າຍ ເຮົາກໍຈະໄດ້ຢູ່ໃສ ອ້າຍອຸ່ນຮູ້ບໍ່? ໂຊກຮ້າຍຫວາ? ໂອ້ ພາສາລາວເຂົາເຈົ້າເນາະ ຄິດບໍ່ອອກເລີຍນະ ຮູ້ແຕ່ວ່າຢູ່ຄຸກ. ສະມາລີເຄີຍບອກເທື່ອໜຶ່ງວ່າແມ່ນຢູ່ໃສເກາະ ກິນເຂົ້າລີງບໍ ເຂົາເຈົ້າວ່າ. ຖືກຈັບໄປກິນເຂົ້າລີງ. ເຮົາສັບນີ້ເຮົາກໍຫາກໍ ເຂົາເອົາໄປກິນເຂົ້າລີງເນາະ ເຂົາກໍເອົາໄປລອຍລຳເນາະ ພີ່ນ້ອງເນາະ. ອັນນີ້ເຮົາກໍບໍ່ເຄີຍຮູ້ອີ່ຫຼີ ໄປລອຍລຳ ເຮົາກໍບໍ່ຮູ້ອີ່ຫຼີ. ຖືກລອຍລຳແນ່ ແມ່ນບໍ່? ບໍ່ເຂົ້າໃຈ ຖືກລອຍລຳ ເອົາໄປລອຍລຳລອຍແພ. ຫັ້ນ ຮູ້ບໍ່? ບາງຄົນອາດຈະຮູ້ ບາງຄົນກໍອາດບໍ່ຮູ້. ສຳລັບເຮົາ ຕົວເຮົາເອງເຮົາບໍ່ຮູ້ສັບແບບນີ້. ສັບບໍ່ເຄີຍຮູ້ຍິນ. ໄປຢູ່ລາວໄດ້ໄປກິນເຂົ້າລີງແລ້ວເຈົ້ານະ. ແມ່ບ້ານນີ້ຕ້ອງອະທິບາຍ ເນາະ ຕ້ອງໄດ້ອະທິບາຍໃຫ້ຟັງ. ຄົນຢູ່ລາວເຂົາເຂົ້າໃຈເນາະ ວ່າຖືກຈັບໄປກິນເຂົ້າລີງແລ້ວແມ່ນເຂົ້າໃຈໂລດເນາະ. ບາງເທື່ອຖືກໄປຕິດຄຸກບໍ ຫຼືວ່າຖືກເຂົາເຈົ້າຈັບໄປຢູ່ດອນບໍ. ເຮົາກໍບໍ່ຮູ້ເນາະ ຄືຄົນຢູ່ເມືອງລາວເນາະ ເຂົາເຈົ້າຈະມີອັນນ່າ ຫຼາຍໆຄົນທີ່ຢູ່ເມືອງລາວ ຫຼືວ່າຄົນລາວທີ່ມາໃຫຍ່ຢູ່ນີ້ ບາງຄົນກໍອາດຈະຮູ້ ບາງຄົນກໍອາດຈະບໍ່ຮູ້ເນາະ. ຢູ່ເມືອງລາວເຂົາເຈົ້າຈະມີຄຸກ ເຂົາຮ້ອງວ່າດອນທ້າວດອນນາງ. ຖ້າຫາກວ່າຜູ້ໃດເຮັດຜິດກ່ຽວກັບກົດໝາຍເນາະ ມັນຈະເປັນເກາະເນາະ ພີ່ນ້ອງເນາະ. ຢູ່ເມືອງລາວ ຢູ່ແຖວອ່າງນ້ຳງື່ມ ເຂົາເຈົ້າຈະມີດອນໜຶ່ງ ເຂົາຮ້ອງດອນທ້າວ ທີ່ວ່າຄຸກນັ້ນເອົາໄວ້ຂັງນັກໂທດຊາຍ, ດອນນາງ ເຂົາເຈົ້າຈະເອົາໄວ້ຂັງນັກໂທດຍິງ, ແລ້ວກໍມີດອນທ້າວດອນນາງ ເອົາໄວ້ຄົນລະດອນ. ພວກທີ່ເຮັດຜິດກົດໝາຍຮ້າຍແຮງເນາະ ເຂົາເຈົ້າຈະເອົາໄປໄວ້ຢູ່ດອນ. ແບບວ່າບໍ່ມີໃຜທີ່ສາມາດແບບວ່າລອຍນ້ຳມາໄດ້ນະ ມັນເປັນເກາະຢູ່ດອນເນາະ. ເພາະວ່າ ແລະ ອີກຢ່າງໜຶ່ງ ຫາກແຕ່ວ່າຄົນທີ່ໄປຢູ່ດອນ ເຂົາເຈົ້າກໍມີວີຊາອາຊີບ ທາງລັດຖະບານເຂົາເຈົ້າກໍສົ່ງເສີມໃຫ້ຄົນຢູ່ຄຸກເນາະ ສ້າງວີຊາອາຊີບ ກໍຄືການເຮັດ ຈື່ໄດ້ບໍ່ ເຮົາເຮັດຂວັດໄມ້ ອ້າຍອຸ່ນຍັງຊື້ມາເຂົາຄວາຍເດ້ ມາຈາກເມືອງລາວເນາະ ທີ່ເຂົາເຈົ້າເຮັດມາຈາກນັກໂທດ. ແມ່ນລະ ຫຼາຍປີແລ້ວເນາະ. ມັນກໍມີດອນທ້າວດອນນາງ ກະວ່າ ເຮົາກໍຫວັງວ່າເນາະ ຄົນທີ່ຖືກສົ່ງກັບ ເຂົາກໍບໍ່ໄດ້ຈັບໄປດອນ ອັນນີ້ເຮົາກໍບໍ່ຮູ້. ບັດນີ້ ຄັນສົມມຸດວ່າ ກໍລະນີຄືອ້າຍອຸ່ນຖືກສົ່ງກັບ ພາສາລາວກໍພໍແປະໆບາງໆ ເວົ້າຫຍັງກໍບໍ່ຮູ້. ຖ້າຫາກວ່າເຂົາເຈົ້າປ່ອຍອ້າຍອຸ່ນອອກມາໃຫ້ມາໃຊ້ຊີວິດແບບອິດສະຫຼະພາບ ອ້າຍອຸ່ນຊິໄປເຮັດອາຊີບອີ່ຫຍັງ? ຄັນອາຍຸເຮົາຫຼາຍສ່ຳນີ້ ເຮົາຈະໄປເຮັດຫຍັງໄດ້ລະ? ບໍ່ ບັດນີ້ເຖິງແມ່ນວ່າເຮົາຊິໄປ ຖືກສົ່ງໄປຄືສາວເມຍ່າງເນາະ ລາວອາຍຸ 37 ປີ ກໍຖືວ່າລາວເປັນນັກ ຖືວ່າຖືກ ເປັນຄົນທີ່ຖືກສົ່ງກັບ ທີ່ມີອາຍຸຍັງນ້ອຍເນາະ ຖືວ່າລາວຍັງໜຸ່ມ. ບັດນີ້ລາວໄດ້ແຕ່ພາສາອັງກິດ ບັດນີ້ ໂອ້ ຄັນສົມມຸດວ່າເຂົາປ່ອຍໃຫ້ລາວເປັນຄົນທຳມະດາເນາະ ລາວຢາກໄປເຮັດວຽກ ກະຊິເຮັດວຽກໄດ້ຈັ່ງໃດ ລາວບໍ່ມີໜັງສືສະໝັກການ. ແມ່ນໆ ເພາະວ່າການທີ່ຮັບສະໝັກຄົນເຂົ້າເຮັດວຽກ ມັນຕ້ອງໄດ້ໄປສະໝັກງານໂດຍທີ່ມີບັດປະຈຳໂຕເນາະ ໄປສະໝັກເຮັດວຽກກິນເງິນເດືອນ ໄປເປັນນາຍຄູກໍບໍ່ໄດ້ບັດນີ້. ກໍຊິໄດ້ອາໄສຄົນທາງຢູ່ອາເມລິກາ ພີ່ນ້ອງ ແຕ່ວ່າລາວຍັງມີລູກມີຫຼານຈັ່ງຊີ້ ກໍລູກກໍຍັງນ້ອຍບັດນີ້ ລູກກໍຍັງນ້ອຍບັດນີ້ ພໍ່ແມ່ກໍເຖົ້າແລ້ວບັດນີ້ ອ້າວ ຈັກຊິໄປອາໄສໃຜ ເຮົາກໍບໍ່ຮູ້ແລ້ວບັດນີ້. ແມ່ນແລ້ວ ແມ້ແຕ່ການຫາກິນຢູ່ນີ້ກໍຍັງຍາກເນາະ ບັດນີ້ຊິສົ່ງເງິນເມືອຊ່ອຍຄົນຢູ່ເມືອງລາວ ບັດນີ້ລາວກໍຕ້ອງໄດ້ໄປເຊົ່າບ້ານຢູ່ບັດນີ້. ແມ່ນ ບັດນີ້ເຊົ່າເຮືອນຢູ່ເມືອງລາວເດືອນໜຶ່ງ ຖືກສຸດ ວ່າຖືກສຸດ ຢູ່ຕາມບ້ານນອກ ກໍເດືອນໜຶ່ງ 500 ລະ 500 ໂດລາ. ໂອ້ ດຽວນີ້ຄ່າຄອງຊີບຢູ່ເມືອງລາວສູງເດ້. ຄັນສົມມຸດວ່າເຈົ້າຊິເຊົ່າບ້ານຢູ່ໃນເມືອງເນາະ ເຊົ່າເຮືອນເປັນຫຼັງຈັ່ງຊີ້ ຫຼັງນ້ອຍໆ ທີ່ແບບວ່າຢູ່ອອກໄປນອກເມືອງແດ່ ບໍ່ໄດ້ຢູ່ແຖວໃນເມືອງ ອອກໄປຊານເມືອງແດ່ ກໍລະຫວ່າງ 300 ຫາ 500. ບັດນີ້ 300 ຫາ 500 ຄ່າເຊົ່າບ້ານ ຍັງຄ່ານ້ຳຄ່າໄຟ ຍັງການເດີນທາງເຈົ້າເດ້ບັດນີ້. ແມ່ນ ເຈົ້າກໍຕ້ອງໄດ້ຊື້ລົດ ບັດນີ້ເຈົ້າບໍ່ມີບັດ ເຈົ້າຊິໄປຊື້ລົດໄດ້ຈັ່ງໃດ? ແລ້ວເຈົ້າຊິມີໃບຂັບຂີ່ໄດ້ຈັ່ງໃດ ໃນເມື່ອເຈົ້າບໍ່ມີເອກະສານທີ່ຖືກຕ້ອງຕາມກົດໝາຍ? ມາ ສະຫຼຸບແລ້ວຕ້ອງຢູ່ໃນຄຸກ. ຮະ? ສະຫຼຸບແລ້ວຕ້ອງໄດ້ຢູ່ໃນຄຸກບັດນີ້. ຄັນຢູ່ຄຸກ ເຈົ້າກໍຂາດອິດສະຫຼະພາບ. ເອົາ ເຈົ້າຊິໄປຢູ່ຄຸກບໍ? ອອກໄປນອກກະບໍ່ມີເງິນ ຊ່ອຍຕົວເອງບໍ່ໄດ້. ໃຜຊິມາຊ່ອຍ ເນາະ? ພີ່ນ້ອງລອງຄິດໄປນຳກັນເບິ່ງເນາະ. ກໍຄືກໍລະນີທີ່ຄົນຖືກສົ່ງກັບຊິໄປຢູ່ຈັ່ງໃດກິນຈັ່ງໃດ ເພາະວ່າລາວເວົ້າພາສາລາວບໍ່ໄດ້ຈັກໜ້ອຍເລີຍເນາະ. ແລ້ວບັດນີ້ ກໍຊິມີຫຼາຍຄົນເດ້ທີ່ເຮົາເດົາຊື່ໆ ຄົນທີ່ມີລິສທີ່ສົ່ງກັບລາວນີ້ນະ ຄິດວ່າຄົນລຸ້ນນ້ອຍຄືກັນລະ ເຂົາເຈົ້າຊິເວົ້າບໍ່ເກັ່ງພາສາຄືກັນ. ແມ່ນ ລຸ້ນອົບພະຍົບ ພີ່ນ້ອງ ຄືລຸ້ນມາ 78 79 ຈັ່ງຊີ້ນະ. ລຸ້ນ 50 ແລ້ວເນາະ ກາຍ 50 ແລ້ວເນາະ. ລຸ້ນ 50 ແຕ່ວ່າເຂົາເຈົ້າມາຢູ່ນີ້ແຕ່ນ້ອຍໆເດີພີ່ນ້ອງເດີ. ແມ່ນ ເຮົາກໍ ບັດນີ້ກັບກໍກັບຕອນເຖົ້າເນາະ. ອີກຢ່າງໜຶ່ງກໍບໍ່ເຄີຍກັບໄປຈັກເທື່ອ ບັດນີ້ບໍ່ເຄີຍໄປທ່ຽວລາວ ໄປທ່ຽວເອເຊຍ. ບໍ່ ລາວບໍ່ເຄີຍອອກນອກສະຫະລັດອາເມລິກາເລີຍຕັ້ງແຕ່ມາເນາະ. ຄືໃສ່ເຮົານີ້ນະ ໄປປີທຳອິດ ໄປກັບໄປລາວປີ 2003. ມີຄວາມຮູ້ສຶກແນວໃດທີ່ກັບລາວຄັ້ງແລກ? ຄັ້ງແລກບໍ່? ໂອ້ ເຮົາກະມືດຕຶບເລີຍ ເຮົານຶກພາບບໍ່ອອກ ເພາະວ່າເຮົາກໍລືມເບິດນະ ພາບຢູ່ໃນຫົວເຮົານີ້ນະ. ເຮົາໄປກໍຫຼົງ ໃຄແຕ່ມີຄົນພາໄປຫັ້ນໄປນີ້ຫັ້ນນະ ຈຶ່ງຄ່ອຍຮູ້ ເຮົາຈຶ່ງຄ່ອຍໄດ້ໄປລຶກຟື້ນຄວາມຈຳຂຶ້ນມາໃໝ່ວ່າວາດພາບເມືອງລາວເປັນແນວໃດ. ສຳລັບຢູ່ໃນຫົວນີ້ມືດຕຶບເລີຍ. ເພາະວ່າເນາະພີ່ນ້ອງ ກໍຄືຄົນລາວທີ່ມາໃຫຍ່ຢູ່ອາເມລິກາເນາະ ບາງຄົນບໍ່ເຄີຍກັບບ້ານເລີຍ. ແມ່ນ ຍັງມີຢູ່ນະ. ຍັງມີຫຼາຍໆຄົນທີ່ຍັງບໍ່ເຄີຍກັບປະເທດລາວເລີຍເນາະ ເນື່ອງຈາກວ່າເຂົາເຈົ້າມາຕັ້ງແຕ່ຍັງນ້ອຍ. ແລ້ວບາງຄົນກໍມີແນວຄິດຢາກເມືອເຫັນບ້ານເກີດເມືອງນອນຈັກເທື່ອໜຶ່ງ. ແຕ່ວ່າຍ້ອນສະພາບການ ສະພາບເສດຖະກິດໃນທຸກມື້ນີ້ ອັນໃດມັນກະແພງ ແລ້ວກະເນື່ອງຈາກວ່າ ໜຶ່ງມາ ເຂົາເຈົ້າມາຢູ່ອາເມລິກາດົນເນາະ ແລ້ວບໍ່ໄດ້ມີພີ່ມີນ້ອງ ບໍ່ໄດ້ມີໝູ່ມີຄູ່ ຄັນຊິກັບໄປ ເຂົາເຈົ້າກໍຄິດຢູ່ໃນຫົວເນາະ ຊິໄປຫາໃຜ ແລ້ວຊິໄປທ່ຽວໃສ ແລ້ວຊິໄປບ່ອນໃດ ເກີດຄວາມຫຍຸ້ງຍາກຢູ່ໃນຫົວເນາະ ວ່າບໍ່ຮູ້ວ່າຊິເລີ່ມຕົ້ນ ໜຶ່ງ ສອງ ສາມ ແບບໃດເນາະ ຫັ້ນນະ. ແຕ່ວ່າທຸກມື້ນີ້ບ້ານເມືອງມັນກໍທັນສະໄໝເນາະ ຄັນສົມມຸດວ່າເຮົາມີໝູ່ຜູ້ເຄີຍໄປເຄີຍມາເນາະ ເຮົາກໍໄປນຳເຂົາ ເຮົາກໍຖາມກັນເນາະ ໂອ້ ເຈົ້າຊິເມືອເມືອງລາວບໍ ຂ້ອຍໄປນຳເຈົ້າໄດ້ເດີ. ເວົ້າແບບນີ້ກໍຍັງມີຄົນເວົ້າຫຍອກເຮົາຢູ່ເດ້ ໂອ້ ໄປເມືອງລາວເທື່ອໜ້າຊວນຢູ່ເດີ ເພາະເຮົາຊິໄດ້ຕິດໄປນຳ ເພາະວ່າເຮົາ ມີຜູ້ພາທ່ຽວ ຜູ້ພາທ່ຽວ ເພາະວ່າເຮົາເຄີຍໄປຫັ້ນນະ. ແມ່ນໆໆ ເຂົາເຈົ້າ ສຳລັບຜູ້ຖາມເຮົາ ເຂົາເຈົ້າກໍບໍ່ເຄີຍໄປ ກັບໄປລາວຈັກເທື່ອ ອອກຈາກບ້ານແຕ່ 78 79 ພຸ້ນລະ. ແມ່ນເນາະ ຍິນດີຕ້ອນຮັບ. ບໍ່ແມ່ນໄດ້ອອກແຕ່ 75 ມາສູ່ ຢູ່ສູ່ໜອງຄາຍອີກເດ້ພີ່ນ້ອງ. ແມ່ນແລ້ວ ລະຫວ່າງ 75 76. ແມ່ນແລ້ວ ສ່ວນຫຼາຍຄົນທີ່ມາໃນນາມອົບພະຍົບ ຄົນທີ່ອອກຈາກບ້ານແມ່ນ 1975 ເພາະວ່າໃນຍຸກສະໄໝນັ້ນປະເທດລາວ ລະບອບການປົກຄອງມີການປ່ຽນແປງໃນປີ 1975 ກໍເຮັດໃຫ້ຫຼາຍຄົນເຕັ້ນໂຕນໂຍນໜີເນາະພີ່ນ້ອງເນາະ ເພາະວ່າບໍ່ມັກລະບົບການເມືອງຢູ່ເມືອງລາວ ຫຼາຍໆຄົນກໍປ່ຽນໃຈເພື່ອຢາກໄປເລີ່ມຕົ້ນຊີວິດໃໝ່ຢູ່ປະເທດທີສາມເນາະ. ແລະ ຫຼັງຈາກບ້ານເມືອງຈະເລີນແລ້ວ ບາງຄົນກໍຄິດວ່າ ໂອ້ ຢາກກັບເມືອຢາມບ້ານຢາມເມືອງອີກເທື່ອໜຶ່ງຈັ່ງຊີ້. ແມ່ນໆໆ ກໍຄືອ້າຍອຸ່ນກໍໂຊກດີເນາະ ເມືອຢາມເທື່ອໜຶ່ງ ເພື່ອໄປເປີດຫູເປີດຕາ ໄປຮື້ຟື້ນເອົາຄວາມຈຳຢູ່ເມືອງລາວ. ຢາກເຫັນຊີວິດຕອນຕົວເອງທີ່ແບບວ່າໃຫຍ່ມາແຕ່ນ້ອຍໆ ອອກບ້ານຕັ້ງແຕ່ຍັງນ້ອຍ ແມ່ນ ຢາກກັບຄືນໄປເບິ່ງວ່າບ້ານຊ່ອງເຮືອນຊານທີ່ຕອນຕົວເອງໜີຈາກມາ ແມ່ນໆ ບ້ານເກີດເມືອງນອນວ່າເປັນຈັ່ງໃດ. ແມ່ນ. ຫຼັງຈາກກັບໄປເທື່ອໜຶ່ງແລ້ວ ຄິດວ່າ ໂອ້ຍ ຍັງບໍ່ຄັກ ບໍ່ຄັກ ກໍຕ້ອງກັບມາອີກ ໃຫ້ເທື່ອທີສອງໃຫ້ໄດ້. ກັບໄປຮອບສອງ. ຮອບທີສອງກໍໄຄຂຶ້ນເດ້ ເຮົາມີເລີ່ມ ໂອ້ ຮູ້ວ່າລະວາດ ປະເທດລາວເປັນແນວໃດຫັ້ນນະ ກໍໄຄຂຶ້ນ. ໄຄຂຶ້ນ ເພາະໄປແຕ່ເໜືອຮອດໃຕ້ ແຕ່ເໜືອຮອດໃຕ້ຄືກັນ. ແຕ່ໄຄແຕ່ມີນ້ອງຮັກພາທ່ຽວ ຂອບໃຈເດີ. ໄປຮອບສອງກໍເລີຍໄດ້ໄປເຈີຜູ້ສາວຢູ່ເມືອງລາວອີກ. ໄປເຈີຊື່ໆ ແຕ່ວ່າເຮົາກໍບໍ່ໄດ້ລົມ. ອໍ ໄປພໍ້ຊື່ໆ ບໍ່ໄດ້ລົມເນາະ. ແມ່ນລະ ເຮົາກໍໄປທ່ຽວ ຕັ້ງໃຈໄປທ່ຽວ. ໄປຮອບສາມບັດນີ້. ໂອ້ ຮອບສາມໄປ ກໍແບບເຍາະໆຊື່ໆ ພີ່ນ້ອງ. ນີ້ເຍາະໆໄປຊື່. ໄປຮອບສາມໄປເຍາະໆ ໄປເຍາະໆ ໄປເຈີສາວສີ່ເມືອງ ຢູ່ຮ້ານມູນເດີໄນ. ກໍດ້ວຍຄວາມບັງເອີນ ໄປເຈີດ້ວຍຄວາມບັງເອີນ ກໍຍ້ອນນ້ອງຮັກແນະນຳໃຫ້ໄປກິນເຂົ້ານຳຊື່ໆ. ໄປຫຼາຍເທື່ອຫຼາຍຮອບ ສາມຮອບສີ່ ກໍເລີຍໄດ້ເມຍຊ້ຳເນາະ. ແມ່ນແລ້ວ ແມ່ນແລ້ວລະ. ສະແດງວ່າລາວຕິດໃຈທັງເມືອງລາວ ຕິດໃຈທັງສາວລາວເນາະ ສຸດທ້າຍກໍເລີຍກາຍເປັນເຂີຍລາວ. ແມ່ນແລ້ວ ເຮົາເປັນເຂີຍລາວຊຸມື້ນີ້ ກໍເລີຍໄດ້ທ່ຽວໄປລາວເກືອບຄູ່ປີ. ໂອ້ ຖືວ່າເປັນຄວາມໂຊກດີເນາະ ຖືວ່າເປັນຜົນພອຍໄດ້. ແມ່ນແລ້ວ ຢ່າລືມເດີພີ່ນ້ອງເດີ ໃຜຢາກໄປທ່ຽວເມືອງລາວ ໄປຕິດຕໍ່ສາວລາວ ໄດ້ໄປຢາມລາວຕະຫຼອດໂລດ. ສາວລາວໃຈດີເດີເນາະພີ່ນ້ອງເນາະ. ແລ້ວແຕ່ໂຊກເນາະພີ່ນ້ອງເນາະ ໂຊກໃຜໂຊກມັນເດີ ແມ່ນໆ ໄປເລືອກເອົາ ຕາລັກໄດ້ຕາໃບ້ເສຍເນາະ ເລືອກເອົາເນາະ. ແມ່ນໆ ອັນນັ້ນກໍເປັນໂຊກໃຜໂຊກມັນ. ແມ່ນໆ ອັນນີ້ໂຊກໃຜໂຊກມັນ ເຮົາກໍໄປເລືອກເອົາ. ອັນນີ້ແມ່ນເຮົາເວົ້າເຖິງວ່າ ຖ້າຫາກວ່າຄົນທີ່ຖືກສົ່ງກັບຈະໄປເຮັດອາຊີບຫຍັງ ເຮົາກໍແນມບໍ່ເຫັນຊ່ອງທາງເນາະພີ່ນ້ອງເນາະ ເນື່ອງຈາກວ່າຄົນທີ່ຖືກສົ່ງກັບນັ້ນບໍ່ມີໜັງສືເນາະ ເຮົາກໍບໍ່ຮູ້ວ່າຈະໄປເຮັດອາຊີບອີ່ຫຍັງ. ຄັນສົມມຸດວ່າໄປລ້າງຖ້ວຍ ຮ້ານອາຫານເຂົາຊິເອົາບໍ່? ເວົ້າພາສາອັງກິດກໍບໍ່ໄດ້ ສື່ສານກັບເຂົາບໍ່ເຂົ້າໃຈ. ໂອ້ຍ ລ້າງຖ້ວຍມື້ໜຶ່ງກໍຈັກຊິໄດ້ເງິນເທົ່າໃດ? ຊິໄປຊຸກລໍ້ຕາມຕະຫຼາດກໍບໍ່ໄດ້ບັດນີ້. ນັ້ນ ບັດນີ້ຊິໄປຂາຍຫຍັງບັດນີ້? ຄ້າຂາຍກໍຕ້ອງໄດ້ລົງທຶນ. ແມ່ນແລ້ວ. ກໍຊິໄດ້ຢູ່ແບບຜິດກົດໝາຍນັ້ນແຫຼະເນາະ ໄປເຮັດອາຊີບທີ່ກິນເງິນສົດເນາະ. ຄັນວ່າຊິເຮັດໄປອາຊີບທີ່ແບບວ່າໄດ້ເງິນເດືອນທີ່ມີລາຍໄດ້ປະຈຳນີ້ກໍຄືຊິຍາກເນາະ ນອກຈາກວ່າເຮົາຊິມີວີຊາສະເພາະເນາະ. ຄັນສົມມຸດວ່າມີວີຊາສະເພາະກໍຄື ຄັນວ່າຜູ້ຊາຍເນາະ ແປງລົດເປັນ ກໍຍັງຊິພໍມີອາຊີບວ່າໄປເຮັດການຢູ່ຮ້ານແປງລົດເລັກໆນ້ອຍໆ. ແມ່ນ. ຄັນວ່າຜູ້ຍິງກໍເປັນຊ່າງເສີມສວຍເນາະ ກໍຍັງພໍວ່າໄດ້ໄປເຮັດລາເຮັດການເນາະ ຫາກແຕ່ວ່າມັນຍາກຢູ່ບ່ອນວ່າ ມັນບໍ່ໄດ້ພາສານີ້ແຫຼະ. ແມ່ນໆ ຍາກ ຍາກ. ມັນແຕກຕ່າງເດ້ພີ່ນ້ອງ ມັນແຕກຕ່າງຢູ່ບ່ອນວ່າ ຄົນລາວຢູ່ເມືອງລາວ ຍ້າຍມາຢູ່ສະຫະລັດອາເມລິກາເນາະ ເຖິງບໍ່ໄດ້ພາສາ ແຕ່ວ່າຢູ່ສະຫະລັດອາເມລິກາເຂົາເປີດກວ້າງເລື່ອງການເຮັດລາເຮັດການ ຖ້າແນມວ່າເຮົາມາຖືກຕ້ອງຕາມກົດໝາຍ ເຮົາກໍໄປເຮັດວຽກຕາມໂຮງຈັກໂຮງງານເນາະ ເຮົາກໍສາມາດເຮັດໄດ້. ແຕ່ວ່າຄົນລາວຢູ່ອາເມລິການີ້ນະ ກັບໄປຢູ່ເມືອງລາວ ສື່ສານກັບຄົນລາວກໍບໍ່ເຂົ້າໃຈ ແລະ ອີກຢ່າງໜຶ່ງຄ່າແຮງງານກໍຕ່ຳເນາະ. ບວກກັບວ່າຄ່າແຮງງານຕ່ຳຍັງບໍ່ແລ້ວ ເຮົາເປັນຄົນທີ່ຜິດກົດໝາຍອີກບາດນີ້. ຖືວ່າການໃຊ້ຊີວິດນັ້ນລຳບາກຫຼາຍ ພີ່ນ້ອງ ລຳບາກເນາະ. ເຮົາບໍ່ຮູ້ວ່າເຮົາຈະເຮັດອີ່ຫຍັງ. ເຮົາເວົ້ານະ ຍ້ອນຄິດເຖິງສະພາບຂອງອັນນາ ນາງແຢງນີ້ເນາະ ແມ່ແຢງນີ້ໄປ ເຮົານຶກສະພາບໄປເຈີເມືອງລາວ ຢູ່ພີ້ມີຮີດມີແອຢູ່ເນາະ. ແມ່ນ. ໄປເມືອງລາວອາກາດສົດໆເລີຍພີ່ນ້ອງ. ແມ່ນເນາະ. ເອົ້າ ແຮງແບບວ່າບໍ່ເຄີຍໄປເຈີແບບນັ້ນຈັກເທື່ອ ແບບ everything shocks ແບບວ່າ ໂອ້ ແລະ ອີກຢ່າງໜຶ່ງລາວຢູ່ເມືອງໜາວອີກເນາະ. ແມ່ນແລ້ວ. ໄປເຈີຮ້ອນ ໂອ້ຍ ສ່ຳຜັກລວກພຸ້ນແຫຼະ. ໂອ້ ແບບວ່າກິນບໍ່ໄດ້ ນອນບໍ່ຫຼັບ. ຄິດຫຼາຍອີກເນາະ. ໂອ້ ເຈັບໄຂ້ໄດ້ປ່ວຍເນາະ. ແມ່ນແລ້ວ. ກໍຄືຍົກຕົວຢ່າງຄືເຮົາຢູ່ເທັກຊັດເນາະ ອາກາດຢູ່ເທັກຊັດມັນເປັນອາກາດທີ່ຄ້າຍຄຽງກັບຢູ່ປະເທດລາວເນາະ. ຍາມຮ້ອນກໍຮ້ອນຕັບແຕກເລີຍຢູ່ນີ້ນະ. ແມ່ນໆ. ເພາະສະນັ້ນ ຄືສອງຄົນເຮົາເນາະ ເປັນຄົນທີ່ແບບວ່າເຮັດກິດຈະກຳຂ້າງນອກ. ສອງຄົນເຮົາເປັນຄົນສ່ວນຫຼາຍແມ່ນເຮົາໃຊ້ຊີວິດຢູ່ຂ້າງນອກຫຼາຍກ່ອນຊີວິດຫ້ອງແອ. ເວລາເຮົາໄປເມືອງລາວ ເຮົາກໍຍັງພໍປັບຕົວໄດ້ເນາະ. ແມ່ນໆ. ສຳລັບຄົນບໍ່ເຄີຍໄປນີ້ ໂອ້ ແມ່ນ ຄືລຳບາກ. ແລ້ວອີກຢ່າງໜຶ່ງ ລາວຖືກສົ່ງກັບໃນຊ່ວງທີ່ຊ່ວງນີ້ເປັນຊ່ວງຊັມເມີຢູ່ເມືອງລາວ ຊ່ວງໜ້າຮ້ອນ. ແມ້ແຕ່ນັ່ງຢູ່ບ້ານລ້າໆ ເປີດພັດລົມກໍສ່ຳຊິເປື່ອຍແລ້ວພີ່ນ້ອງ ອັນຄວາມຮ້ອນຫັ້ນນະເນາະ. ຈັ່ງວ່າລະ ປັບ ໂອ້ຍ ປັບໂຕບໍ່ທັນເລີຍ. ແມ່ນ ມັນໂຫດຮ້າຍກວ່າໄປຕິດຄຸກອີກ. ແມ່ນ. ຄິດເບິ່ງ ຄັນໄດ້ໄປຢູ່ຄຸກ ໂອ້ ຄຸກມັນບໍ່ໄດ້ຊິມີພັດລົມມີແອເດ້. ໄປລ້ຽງຍຸງເດ້ບັດນີ້. ໂອ້ ຍຸງອີກບັດນີ້. ໂອ້ຍ ຕາຍ ຕາຍ ຕາຍເນາະ. ອາຫານການກິນອີກ. ແມ່ນ. ໂອ້ ບັດນີ້ເຈົ້າລຶ້ງກິນອາຫານເມກາ ບັດນີ້ເຈົ້າຊິໄປລຶ້ງກິນ ໄປກິນອາຫານລາວນີ້ບັດນີ້. ໂອ້ ຍາກ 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 ທຸກສິ່ງທຸກຢ່າງ ທຸກຢ່າງປ່ຽນແປງໄປເບິດ. ຄິດແຕ່ວ່າເຮົາເອງເນາະ ຮັກສາສຸຂະພາບເນາະ. ຢູ່ນີ້ເຮົາກໍກິນເບິດທຸກຢ່າງ ອາຫານລາວກິນ ປາແດກເຮົາກໍກິນເນາະ. ປາແດກຢູ່ອາເມລິກາເນາະ ເຮົາກິນບໍ່ເຈັບທ້ອງ ໄປເຈີປາແດກລາວເນາະ ໂອ້ ພີ່ນ້ອງ ເຈັບທ້ອງ. ຫຼາຍສິ່ງຫຼາຍຢ່າງ ແລ້ວກໍນ້ຳກ້ອນ ນ້ຳກ້ອນ ແລ້ວກໍເຈົ້າລ້າງຜັກຈັ່ງຊີ້ນະ. ແມ່ນ ແມ່ນ ແມ່ນ. ບາງຄົນສົມມຸດວ່າໄປຢູ່ເມືອງລາວ ບາງຄົນກໍແພ້ນ້ຳ ຄືບາງຄົນໄປຢູ່ເຂດຊົນນະບົດອາບນ້ຳສ້າງຈັ່ງຊີ້ ໄປແພ້ນ້ຳກໍມີເນາະ ກິນນ້ຳກໍແພ້ຈັ່ງຊີ້. ເຮົາກໍບໍ່ຮູ້ວ່ານ້ຳທີ່ເຮົາດື່ມທີ່ເຂົາເຈົ້າເຮັດອອກມາຂາຍນະ ມັນໄດ້ຜ່ານການກວດສອບຖືກຕ້ອງຕາມຫຼັກອະນາໄມບໍ່ເນາະ. ເພາະວ່າກໍຄືເຮົາຮູ້ວ່າຢູ່ອາເມລິກາເນາະ ເຂົາເຈົ້າມີການກວດສອບວ່າຜ່ານຫຼືບໍ່ຜ່ານຕາມຫຼັກອະນາໄມເນາະ. ແມ່ນ. ແຕ່ວ່າຢູ່ເມືອງລາວເນາະ ເຂົາເຈົ້າກໍມີແຕ່ແບບວ່າຟິວເຕີເນາະ ເປີດຜ່ານຟິວເຕີ ແລ້ວກໍເອົາລົງໃສ່ຖັງ ແລ້ວກໍອັດ ແລ້ວກໍອອກມາຂາຍ. ບໍ່ເປັນຫຍັງ ຫຼັງຈາກອາທິດໜຶ່ງແລ້ວກໍກິນໄດ້ໝົດ. ແມ່ນ ແມ່ນ ແມ່ນເນາະ. ອັນນີ້ ປັບຕົວໄດ້ອາທິດໜຶ່ງ. ຈັກໜ່ອຍຫຼາຍຄົນຊິວ່າ ໂອ້ຍເນາະ ດູຖູກປະເທດໂຕເອງ. ບໍ່ແມ່ນ. ເຮົາບໍ່ໄດ້ເວົ້າດູຖູກ ອັນນີ້ເຮົາເວົ້າເລື່ອງຄວາມແຕກຕ່າງ. ໃຜຢາກເຮັດອັນໃດກໍເຮັດ ທາງເລືອກຂຶ້ນກັບຕົວເຮົາເອງວ່າເຮົາຈະເລືອກແບບໃດເນາະ ທີ່ມີຄວາມປອດໄພສຳລັບຕົວເຮົາເອງ ເຮົາກໍເລືອກເອົາ. ສຳລັບຄົນຢູ່ເມືອງລາວ ຮ່າງກາຍຂອງຄົນເຂົາເຈົ້ານະ ປັບກັບສະພາບ ເຂົາເຈົ້າລຶ້ງກັບສະພາບຢູ່ຫັ້ນແລ້ວເນາະ. ຄືຄົນຢູ່ອາເມລິກາເປັນຫຍັງກັບໄປເມືອງລາວຈຶ່ງເຈັບທ້ອງ ເພາະວ່າຢູ່ນີ້ທຸກຢ່າງເນາະ ຄວາມສະອາດມາອັນດັບໜຶ່ງ. ແມ່ນ. ບັດນີ້ຄົນຢູ່ທາງເອເຊຍເນາະ ຮ່າງກາຍເຂົາເຈົ້າລຶ້ງກັບສິ່ງແວດລ້ອມແບບນັ້ນແລ້ວເນາະ ເຂົາເຈົ້າກໍບໍ່ມີການເຈັບໄຂ້ໄດ້ປ່ວຍ. ເພາະວ່າຫຍັງ ຮ່າງກາຍເຂົາເຈົ້າມັນມີພູມຕ້ານທານເນາະ. ເພາະວ່າ ເຂົາເຈົ້າລຶ້ງແລ້ວ. ແມ່ນ ເຂົາເຈົ້າລຶ້ງ ມີພູມຕ້ານທານ ບໍ່ຕ່າງຫຍັງກັບເດັກນ້ອຍບ້ານນອກ ກັບເດັກນ້ອຍໃນເມືອງ. ແມ້ແຕ່ຢູ່ເມືອງລາວເອງເນາະ ເດັກນ້ອຍບ້ານນອກຕື່ນຂຶ້ນມານີ້ ນ້ຳບໍ່ອາບ ເກີບບໍ່ໃສ່ ເຂົາເຈົ້າແລ່ນຫຼິ້ນນຳໝູ ນຳໝາ ນຳໝູໝາກາໄກ່ເນາະ ເປື້ອນ ມືບໍ່ລ້າງ ກິນເຂົ້າ ບໍ່ເປັນຫຍັງ ບໍ່ເຈັບທ້ອງ. ຂີ້ມູກຮາດດັງກັບມືຕ້ວຍຈັ່ງຊີ້. ໜ້ານີ້ກໍເປັນກາບຂາວໆ ຫົວບໍ່ສະ ໜຽວເປັນກ້ອນ ອໍລໍແອແລ ເຫົາກໍບໍ່ມີ. ບັດໄອ້ເດັກນ້ອຍໃນເມືອງຈັ່ງຊີ້ ຟ້າຄຶ້ມ ຝົນຕົກ ແດດອອກ ອັນ PM 2.5 ຊື່ໆ ກໍໄຂ້ແຕກແລ້ວເນາະ. ອັນນີ້ເຮົາເວົ້າຄົນໃກ້ໂຕເຮົາ. ແມ່ນ ເຮົາຮູ້. ອັນນີ້ແມ່ນເຮົາເວົ້າເຖິງແບບວ່າສະພາບທີ່ເຮົາໄດ້ໄປເຫັນໄດ້ໄປພໍ້ເນາະ ພີ່ນ້ອງເນາະ. ເຮົາບໍ່ໄດ້ເວົ້າໃນຖານະທີ່ວ່າເຮົາດູຖູກປະເທດເຮົາ. ແມ່ນ ອັນນີ້ເຮົາເວົ້າເຖິງວ່າພູມຕ້ານທານໃນຮ່າງກາຍຂອງແຕ່ລະຄົນກັບສະພາບແວດລ້ອມມັນບໍ່ຄືກັນ. ເພາະວ່າເຮົາມີ ມັນພີ່ນ້ອງທີ່ເປັນແບບນີ້ເດ້. ແມ່ນ ເຮົາປຽບທຽບສູ່ ເຮົາປຽບທຽບໃຫ້ຟັງເນາະ ບໍ່ໄດ້ເວົ້າທົ່ວໆໄປ. ແມ່ນໆ ອັນນີ້ເວົ້າຄົນໃກ້ຊິດຂອງເຮົາ. ແມ່ນແລ້ວ ອັນນີ້ເຮົາເວົ້າສະເພາະວ່າຄົນໃກ້ໂຕ ແລ້ວກໍເວົ້າຕົວເຮົາເອງ ທີ່ເຮົາໄດ້ໄປທ່ຽວລາວຜ່ານມາເນາະ. ແມ່ນ ກໍຄືມັນເກີດຂຶ້ນກັບຕົວເຮົາເອງ ຄືແມ່ບ້ານນີ້ແຫຼະ ກິນອາຫານຢູ່ນີ້ ກິນປາແດກແປ້ງນົວ ກິນຄືກັນເນາະ. ແມ່ນ ກິນເຜັດ ກິນເຄັມ ກິນປາແດກ ກິນກະປິ ບໍ່ເປັນຫຍັງ. ໄປເມືອງລາວເຈີປາແດກລາວເນາະ ເຈັບທ້ອງເນາະ. ແມ້ແຕ່ກິນໝາກໄມ້ນະກໍເຈັບທ້ອງ. ອັນນີ້ເຮົາກໍເວົ້າຄວາມແຕກຕ່າງໃຫ້ຟັງ ກໍຄືກໍລະນີທີ່ແບບວ່າ ຄືສາວແມ່ຍ່າງເນາະ ລາວຕ້ອງເຂັ້ມແຂງ ລາວຕ້ອງສູ້ເນາະ ພີ່ນ້ອງເນາະ. ເປັນກຳລັງໃຈຊ່ອຍລາວເນາະ. ຄິດວ່າລາວ ຫວັງວ່າລາວຄືຊິຜ່ານວິກິດອັນນີ້ໄປໄດ້ເນາະ ຫາກແຕ່ວ່າກໍຄິດຍາກນຳລາວຢູ່ເນາະ. ຍາກ ແຕ່ວ່າກໍຂໍອວຍພອນໃຫ້ລາວເນາະ ມີສຸຂະພາບແຂງແຮງເນາະ. ຂໍຢ່າງດຽວ ຄັນຮ່າງກາຍແຂງແຮງ ມັນກໍຄືຊິສູ້ໄດ້ເນາະ. ຄັນລາວປ່ວຍທັງກາຍ ປ່ວຍທັງໃຈນີ້ ມັນກໍລຳບາກເນາະ. ເອົາໄວ້ຄລິບໜ້າເຮົາຊິມາເວົ້າເຖິງວ່າ ຖ້າຫາກວ່າເຮົາປ່ຽນໃຈເນາະ ວ່າເຮົາຢາກໄປຢູ່ລາວນີ້ນະ ເຮົາຊິໃຊ້ຊີວິດແບບໃດ? ມັນແຕກຕ່າງ ຄົນທີ່ຕັດສິນໃຈກັບໄປຢູ່ເມືອງລາວ ມັນແຕກຕ່າງກັບຄົນທີ່ຖືກເນລະເທດເດ້ພີ່ນ້ອງ. ຄລິບໜ້າເດີ ເຮົາຊິມາເວົ້າໃຫ້ຟັງ ແຕ່ວ່າຄລິບນີ້ມັນຍາວແລ້ວເນາະ ເຮົາກໍບໍ່ຢາກໃຫ້ຫຼາຍຄົນເບື່ອເນາະ ຈັ່ງແມ່ນວ່າເວົ້າໄປເວົ້າມາກໍເວົ້າອັນເກົ່າເນາະ. ເອົາ ຄລິບໜ້າ ຄລິບໜ້າເນາະ. ເຈີກັນເດີ ເຈີກັນຄລິບໜ້າເດີພີ່ນ້ອງເດີ. ບາຍບາຍ ບາຍບາຍ.